ບັນຍາກາດຍາມແລງ ພີ່ນ້ອງເອີຍ. ອັນນີ້ຈະເປັນຝູງງົວຄວາຍຢູ່ໃນບ້ານ ຄັກນະ. ຄວາຍເຂົາແລ່ນ ມີຈັກໂຕນະ? ສອງ ສີ່ ຫົກ ແປດ 10 12 12 ໂຕ ຄວາຍນ້ອຍສາມ ເຫັນບໍ່? ຄວາຍນ້ອຍ ແມ່ມັນ. ບັນຍາກາດຮອບເຮືອນຢູ່ບ້ານເຮົາ. ໂອ້ ມີເປັດມີໄກ່ໄດ໋ພີ່ນ້ອງ. ຄ່ຳລະ ພາບກໍເລີ່ມຢາກມືດໆແລ້ວເດ້ ເພາະມັນຄ່ຳແລ້ວເດ້. ຄັກໆ ທາງໜ້າກໍເປັນເລົ້າເຂົ້າເດ້ນີ້. ກາງຄືນແລ້ວກໍເອົາມາຜູກ ແລ້ວກໍຈະໄດ້ຝຸ່ນມັນນຳໄດ໋. ນີ້ຝຸ່ນມັນ ຂີ້ມັນຫັ້ນນະ ມັນໄປເຮັດຝຸ່ນໃສ່ຕົ້ນໄມ້ຕົ້ນຕອກ ໃສ່ຕົ້ນຢອກຕົ້ນຢາງ. ຄັກ ຄັກອີ່ຫຼີ ແจ๋ວ. ອັນນີ້ຮອບເຮືອນເດີ ບັນຍາກາດຢູ່ໃນເຮືອນ. ຝາກກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ເດີພີ່ນ້ອງເດີ ໃຜທີ່ເບິ່ງຈົບມາເຖິງນາທີນີ້ຫັ້ນນະ. ໂອ້ ບັນຍາກາດຍາມແລງຄັກພີ່ນ້ອງເອີຍ 2 ນາທີ. ບັນຍາກາດຍາມແລງ ມືດພີ່ນ້ອງເອີຍ ມືດເລີຍເດີນີ້. ນີ້ໜຶ້ງເຂົ້າພີ່ນ້ອງເອີຍ ໜຶ້ງເຂົ້າຄັກ. ແລ້ວກໍເປັນໝາອີກີ້ນະ ເປັດ ພວກເປັດພວກໄກ່ ຍາມແລງໆ. ຊິເອົາໂຕໃດ ໄກ່ ເລືອກກິນ. ເປັນງົວເປັນຄວາຍ. ຂະໜາດງົວຄວາຍຍັງງົງເລີຍ ແມ່ນຫຍັງວະ ແມ່ນຫຍັງ ຄວາຍກໍໄດ້. ຫຍ້ຳຫຍັງວະ ມຶງຫຍ້ຳຫຍັງ ຮະ? ມຶງຊິກິນໂທລະສັບກູພຸ້ນວະ. ນຸ່ນ ອ້າປາກຮັບອີກ ເພິ່ນວ່າຊິປ້ອນຂອງກິນໃຫ້ເພິ່ນລະວະ. ໝໍນີ້ ອີ່ ແຂ້ວຫັ້ນນະ ແຂ້ວອີ່ເປັນອັນນັ້ນ. ຄວາຍນ້ອຍ ອູ້ ໂຕນັ້ນກໍໄດ້. ເອົ້າ ມາໄອໝົດ ເອົ້າ. ໂອ້ ຕາເວັນກໍຕົກແລ້ວພີ່ນ້ອງເອີຍ ພຸ້ນ ໂອ້ ມອນແສງນັ້ນດິ ໂອ້. ຈັ່ງໃດກໍຝາກກົດໄລກົດແຊເດີພີ່ນ້ອງເດີ.